າບສະບາຍດີເດີເບິດສູ່ຜູ້ສູ່ຄົນເນາະ, ມື້ນີ້ກະຊິພາທຸກຄົນໄປເບິ່ງເນາະ ການລ້ຽງງົວເນາະ. ມື້ນີ້ຊິໄປພາທຸກຄົນ ພໍ່ແມ່ພີ່ນ້ອງເນາະ FC ເບິດທຸກຄົນນີ້ໄປເບິ່ງລ້ຽງງົວແບບບ້ານໆ ແບບຢູ່ບ້ານເຮົານີ້ແຫຼະ ແບບຢູ່ລາວເນາະ ໄປເບິ່ງນຳກັນ. ອັນນີ້ເປັນທາງທີ່ເຮົາຊິຍ່າງລົງໄປເນາະ, ຊິຍ່າງລົງໄປແລ້ວກະນີ້ເນາະ ຊິຍ່າງໄປຫວ່າງປ່າເຊິ່ງໂຕນີ້ນະຊຸມເຈົ້າ, ເຊິ່ງກົກ ນີ້ໆ ທາງກາງນີ້ ປະມານເຊິ່ງກົກແຖວນີ້ ເຮົາຊິຍ່າງໄປເນາະ, ເຮົາຊິຍ່າງລົງທາງນີ້. ດຽວຊິພາທຸກຄົນໄປເບິ່ງນຳກັນເລີຍ. ນີ້ເນາະ ທາງທີ່ເຮົາຍ່າງຫາບ່ອນແຈຮົ້ວ ຍ່າງອອກມາເມື່ອກີ້ນີ້ເນາະ. ໂຕ ທຸກຄົນ ຊິຍ່າງຂຶ້ນ ມັນເປັນໂນນນະ. ຕອນນີ້ແມ່ນເຮົາຍ່າງເຂົ້າມາບໍລິເວນປ່າ ບໍລິເວນປ່າທີ່ເຮົາມາລ້ຽງ ເຄີຍມາລ້ຽງງົວຫັ້ນແຫຼະຊຸມເຈົ້າເອີຍ. ເພາະວ່າປ່າແຖວນີ້ກະເປັນດິນອີກຂອງເຈົ້າໜຶ່ງ ນີ້ເນາະ ເປັນທຳມະຊາດ. ເດ້ ໄດ້ຍິນສຽງກະໂຫຼງງົວແລ້ວ. ຍັງບໍ່ມີແນວໃສ່ກັນສັ່ນເດີເນາະຊຸມເຈົ້າ, ມັນກະເລີຍແບບວ່າ ເວລາເຮົາຍ່າງກະ ເຮົາໃສ່ກ້ອງໂທລະສັບຖ່າຍ ມັນກະຢາກສັ່ນໆນີ້. ນີ້ ໂອ້ ບັນຍາກາດ ອັນນີ້ແມ່ນບ່ອນງົວເຮົາ ບ່ອນງົວເຮົາກິນ ສຽງກະໂຣງກະໂຣງກະໂຣງ. ບັນຍາກາດຍາມນີ້ ຂ້ອຍບໍ່ແມ່ນເວົ້າດອກຊຸມເຈົ້າເອີຍ, ຂ້ອຍໂຄດມັກເລີຍ. ຊ່ວງນີ້ເປັນຊ່ວງບັນຍາກາດອອກພັນສາແລ້ວແຫຼະນະ. ຊ່ວງນີ້ເປັນຊ່ວງບັນຍາກາດອອກພັນສາແລ້ວແຫຼະ. ບັນຍາກາດມັນກະເລີຍດີໆ. ຜູ້ງົວໂຕນັ້ນຊຸມເຈົ້າ ຜູ້ ເຫັນບໍ່ ຢູ່ບ່ອນທາງພຸ້ນ. ໂອ້ ຜູ້ ມັນສີແດງກັບສີຂາວເນາະ. ໂອ້ ບໍ່ມີກັນສັ່ນເນາະ. ຖ້າໃຜໃຈດີເນາະ FC ໃຈດີກະສະໜັບສະໜູນກະຍິນດີເດີ. ຢາກມາຊ່ອຍຊັບພອດເລື່ອງໄມ ເລື່ອງ ໂອ້ ສະຖານທີ່ທີ່ເຮົາມາລ້ຽງງົວເນາະຊຸມເຈົ້າ. ນີ້ແມ່ນ ຫາກມັນເປັນປ່າເດ້ຊຸມເຈົ້າເອີຍ. ມັນແບບວ່າ ມັນບໍ່ຄ່ອຍເປັນ ໂຕ ນີ້ເຈົ້າ ສ່ວນຫຼາຍມັນເປັນແຕ່ປ່າ ແລ້ວມັນບໍ່ຄ່ອຍເປັນແບບເປັນເດີ່ນໄປເລີຍຫັ້ນນະ. ມັນຊິເປັນລັກສະນະແບບນີ້ລະ ປ່ານີ້ ເຫັນບໍ່ຊຸມເຈົ້າ? ມັນຊິເປັນປ່າແບບນີ້ ເປັນກົກໜາມນີ້ຊຸມເຈົ້າ ນີ້ ເຫັນບໍ່? ມັນຊິເປັນກົກໜາມ ເປັນປ່າ ເປັນກົກໄມ້ ເປັນກົກໜາມ. ເບື້ອງນັ້ນມັນຊິມີກົກກະທັນເດ້ ເບື້ອງນັ້ນ. ຖ້າວ່າແສງມັນຊິວຶບວັບວຶບວັບໄປມາ ກໍຕ້ອງຂໍໂທດຂໍອະໄພເດີ ເພາະວ່າຂ້ອຍໃຊ້ກ້ອງໂທລະສັບຖ່າຍເນາະ, ຂ້ອຍຍັງບໍ່ມີກ້ອງແບບວ່າທີ່ຄົນຢູທູບເບີທີ່ມີຄົນຕິດຕາມຫຼັກຫຼາຍພັນ ຫຼືວ່າຫຼັກໝື່ນ ຫຼາຍໝື່ນ ຫຼືຮອດຫຼັກແສນ ຫຼັກຫຍັງຂຶ້ນໄປຫັ້ນນະ. ເຮົາກໍບໍ່ຮູ້ດອກວ່າເຂົາແບບໃຊ້ກ້ອງຫຍັງຖ່າຍນະ ຫຼືວ່າກ້ອງໂກໂປຣນີ້ ກ້ອງໂກໂປຣຂ້ອຍກໍຍັງບໍ່ມີ ໄມຂ້ອຍກໍຍັງບໍ່ທັນມີ ແນວຈັບແບບກັນສັ່ນບໍ່ ຫຼືວ່າອີ່ຫຍັງ ຂ້ອຍຍັງບໍ່ມີຫຍັງເລີຍນະ ຂ້ອຍນະ. ສິ່ງທີ່ຂ້ອຍມີກໍມີແຕ່ໂທລະສັບເຄື່ອງດຽວເນາະ ແລະກະທີ່ຂ້ອຍຊື້ມາຕອນນັ້ນກໍແມ່ນເປັນຂາຕັ້ງກ້ອງ ແລະກະມັນມີໄຟມົນໆນະເຈົ້າ ເປັນເຂົາໃຊ້ໄວ້ໄລຟ໌ສົດຫັ້ນນະ. ແຕ່ວ່າຂ້ອຍຫາບໍ່ແມ່ນວ່າຊິເອົາມາຈັບຖ່າຍໃນນີ້ໄດ້ ແຕ່ວ່າຂ້ອຍຢາກໄດ້ໂຕລຸ້ນແບບຄ້າຍໆ ຄືແບບແນວເຂົາຈັບເລີຍນະ ເປັນຂາຕັ້ງກ້ອງເລີຍ. ຂ້ອຍຢາກໄດ້ຢູ່ ແຕ່ວ່າລາຄາມັນຄ່ອນຂ້າງທີ່ແບບ ໂອ້ ສູງເນາະ ຄ່ອນຂ້າງທີ່ຈະແພງ ລວມທັງໄມ ລວມທັງອີ່ຫຍັງອີກນີ້ ແພງ ຂ້ອຍວ່າຫຼາຍແສນເຕີບຫັ້ນແຫຼະເນາະ. ໂອ້ ປ່ຽນແຂນຈັບເດີຊິຄັບ ມັນ ມັນລ່ອຍແຂນ ແລ້ວກໍເລີຍປ່ຽນແຂນຈັບ. ໂຕ ບັນຍາກາດຍາມນີ້ໂຄດມັກເລີຍຊຸເຈົ້າເອີຍ. ງົວມັນຂວ້ຳທາງເດ້ຊຸເຈົ້າເອີຍ. ເດ້ ເຫັນບໍ່ ງົວສາມໂຕມັນຂວ້ຳທາງ. ຢ້ານລົດເດ້ຊຸເຈົ້າເອີຍ ຕອນລົດບໍ່ມານີ້ຟ້າວໄລ່ມັນຂວ້ຳໄວໆ ໄປ ໄປ ໄປ. ລົດກຳລັງມາ. ອັນນີ້ນະແມ່ນທາງຂຶ້ນວຽງຊຸເຈົ້າເອີຍ ເຂົາເອີ້ນເສັ້ນທາງເລກທີ 13 ໂຕນີ້ນະ. ອໍ ໂຕ ມັກແຕ່ຂວ້ຳທາງທີ່ສາມໂຕ ໂອ້ໂຫ ແຮງ ໂອ້ ພິລຶກ ພິລຶກ. ເດີ່ນກະອອກມາແຖວ ຈາກບໍລິເວນປ່າແຖວນັ້ນນະ ມັນຊິເປັນເດີ່ນແຕ່ຂາແຖວນີ້ແຫຼະຊຸເຈົ້າເອີຍ. ນີ້ແຫຼະທີ່ມັນເປັນເດີ່ນ ນີ້ ມັນຊິເປັນເດີ່ນ ແລ້ວກະມັນຊິແຄມທາງ ແຄມທາງຫຼວງເລີຍ ເຂົາເອີ້ນໂຕນີ້ເສັ້ນທາງເລກທີ 13 13 ເໜືອ ທາງຂຶ້ນວຽງຈັນ ທາງຂຶ້ນນະຄອນຫຼວງວຽງຈັນ. ງົວໂຕນີ້ນີ້ມັກຂວ້ຳທາງນີ້ ສາມໂຕນີ້ ໂຕສີຂາວນີ້ພາຂວ້ຳກັບໂຕນີ້ ແລ້ວກະໂຕນ້ອຍ ມັກຂວ້ຳທາງແຮງ ສາມໂຕນີ້ ຂ້ອຍຢ້ານລົດ. ຖ້າເວລາງົວຂວ້ຳທາງນະ ສິ່ງທີ່ຂ້ອຍຢ້ານທີ່ສຸດແມ່ນ ຢ້ານມັນໄປດ່ອງໃສ່ລົດເຂົາເຈົ້າເດ້ ພໍ່ແມ່ພີ່ນ້ອງເອີຍ ເພາະວ່າຂ້ອຍເຫັນງົວຄົນອື່ນ ມັນໄປດ່ອງໃສ່ລົດຈັກເຂົານະ ຂ້ອຍຢ້ານ ຂ້ອຍບໍ່ມີເງິນເສຍໃຫ້ເຂົາດອກ ຂ້ອຍກໍຢ້ານເປັນໂທດ ຂ້ອຍວ່າ. ມາລ້ຽງງົວຄົນດຽວດອກມື້ນີ້ກະ ບໍ່ມີອັນແນວຈັບກ້ອງ ລະຢາກຍາກແນວໜຶ່ງເລີຍຊຸເຈົ້າເອີຍ ມີ ຢາກໄດ້ອັນແນວຄະຈັບ ອັນນ່າ ໂຕໃສ່ໂທລະສັບນະ ຢ່າງໜ້ອຍເຮົາຈັບແບບນີ້ນະ ມັນຄືຊິສະບາຍນະ ຂ້ອຍວ່າ. ເວລາແບບເຮົາມາລ້ຽງງົວນີ້ ຈັ່ງໃດກໍຂອບອົກຂອບໃຈເດີ FC ທີ່ເບິ່ງເນາະ ບໍ່ວ່າຊິເປັນ FC ຢູ່ພາຍໃນ ແລະກໍຕ່າງປະເທດເນາະ FC ລາວ FC ໄທ FC USA. ອໍ ໂຕ ອາກາດດີ ດີແຮງອີ່ຫຼີຊຸມເຈົ້າເອີຍມື້ນີ້ ເບິ່ງ ພາບບັນຍາກາດນີ້ກະໂຄດດີເລີຍເດ້ນີ້. ບັນຍາກາດຍາມນີ້ນະແມ່ນ ຂ້ອຍເວົ້າອີ່ຫຼີເດີຊຸເຈົ້າ ຂ້ອຍໂຄດມັກເລີຍ ບັນຍາກາດຍາມນີ້ ປາໂຕ ບັນຍາກາດອັນນີ້ໂຄດງາມອີ່ຫຼີ ກ້ອງກໍໂຄດງາມເລີຍ. ໂອ້ ງາມ ງາມ ງາມວິວເດ້ ອັນນີ້ແຫຼະບ່ອນສະຖານທີ່ເຮົາລ້ຽງງົວນະ ມັນຊິເປັນ ອັນນ່າ ອໍ ໂຕປ່ຽນບາດດຽວເລີຍ ໂຕ ທຸກຄົນ ຄັນແມ່ນຄື ອັນນ່າ ຄືຂ້ອຍເວົ້າຫັ້ນນະທຸກຄົນ ຖ້າແມ່ນແບບງົວເນາະ ໄປດ່ອງໃສ່ລົດເຂົານີ້ ໂອ້ ອັນຕະລາຍແຮງເລີຍໃດ໋ ແບບໂດຍສະເພາະແມ່ນຂ້ອຍຢ້ານທີ່ສຸດແມ່ນລົດຈັກ ຊຸເຈົ້າເອີຍ ລົດຈັກກັບລົດເກັງເດີ ຂ້ອຍວ່າ ປະເພດລົດກະບະນີ້ກໍຢ້ານຢູ່ ແຕ່ວ່າມັນຍັງສູງແດ່ ແຕ່ວ່າຫຼັກໆອີ່ຫຼີແມ່ນລົດຈັກ ຢ້ານແຮງອີ່ຫຼີເດ້ລົດຈັກນີ້ ແບບມັນໄປດ່ອງໄດ້ ຢ້ານແບບເຂົາເຈືອກອີ່ຫຍັງຫັ້ນນະ ຄັນເປັນປະເພດລົດໃຫຍ່ນີ້ຍັງວ່າແນວໜຶ່ງ ແຕ່ວ່າລົດໃຫຍ່ນີ້ກໍອັນຕະລາຍເດ້ ລົດໃຫຍ່ນີ້ກໍອັນຕະລາຍອີ່ຫຼີແຫຼະເນາະ. ນີ້ເດ້ ພາບບັນຍາກາດທາງຫຼັງນີ້ກໍເປັນກົກ ຈັກກົກໄມ້ອີ່ສັງຂ້ອຍກໍບໍ່ຮູ້ດອກ ແລ້ວກໍມີກົກຫຍ້າຄິວນຳ ປາໂຕ ນີ້ບັນຍາກາດແບບເສັ້ນທາງ ມາລ້ຽງງົວຄົນດຽວມື້ນີ້. ນີ້ ໃຜຢາກເບິ່ງອັນງົວກິນຫຍ້າ ຂ້ອຍຢາກໄດ້ອັນແນວຈັບກ້ອງໂທລະສັບຫັ້ນນະທຸກຄົນ ທີ່ມັນເປັນແບບກັນສັ່ນ ແລ້ວກະ ແຕ່ວ່າສິ່ງທີ່ຂ້ອຍຢາກໄດ້ອີ່ຫຼີຫັ້ນ ມັນເປັນຂາຕັ້ງກ້ອງທີ່ແບບວ່າມັນລຸ້ນອອກໃໝ່ຫັ້ນນະ ທີ່ວ່າມັນສີດຳນະ ເຫັນເຂົາຣີວິວໂຄສະນານະ ເວລາເຮົາຍ່າງຄືແບບນີ້ເນາະ ມັນທັງກັນສັ່ນ ແລ້ວກະທັງເປັນຂາຕັ້ງກ້ອງແດ່ ທີ່ຂ້ອຍຢາກໄດ້ອະ ທັງເປັນຂາຕັ້ງກ້ອງ ທັງເປັນແບບໄມ້ເຊລຟີ ແລ້ວກະອີ່ຫຍັງເກາະ ທັງມັນເປັນອັນນັ້ນນະ ທັງມັນເປັນອັນແບບຂາຕັ້ງກ້ອງ ແລ້ວກະເວລາເຮົາອັນບໍ່ຢາກຈັບຖ່າຍ ເຮົາຢາກຢືນຖ່າຍກະ ຄືແບບເຮົາ ຄືແບບຍົກຕົວຢ່າງ ເຮົາຢາກຖ່າຍແບບຕັ້ງຈຶກ ແລ້ວເຮົາຖ່າຍແບບຄົນດຽວເຮົານະ ແບບບໍ່ຢາກໃຫ້ໃຜ ແບບບໍ່ມີໃຜມາຈັບໃຫ້ເຮົາ ບໍ່ແມ່ນໃຫ້ໃຜດອກ ເວົ້າຜິດ ແບບວ່າເຮົາຖ່າຍຄົນດຽວ ແລ້ວມັນບໍ່ມີໃຜມາຈັບກ້ອງໃຫ້ເຮົາເນາະ ເຮົາຕັ້ງຈຶກຄືແບບນີ້ເນາະ ກ້ອງ ເຮົາຕັ້ງຈຶກລົງນີ້ ແລ້ວບາດນີ້ນະ ເຫັນບໍ່ ເວລາເຮົາຈັບນີ້ ເຮົາປ່ຽນແຂນໄປແຂນມາ ມັນກໍເມື່ອຍເດ້ ຄັນເຮົາມີແນວຕັ້ງ ແນວຈັບແບບຊ່ວຍນີ້ ມັນຊິເຮັດໃຫ້ເຮົາແບບ ເຂົາເອີ້ນວ່າຈັ່ງໃດ ມັນສະດວກສະບາຍຊຸເຈົ້າເອີຍ ແລ້ວກະຫຼັກໆຄືໂທລະສັບນີ້ມັນບໍ່ມີກັນສັ່ນ ແຕ່ວ່າເລື່ອງຄຸນນະພາບໂທລະສັບນີ້ຖາມວ່າດີບໍ່ ສຳລັບຂ້ອຍນີ້ກະບໍ່ໃຊ້ຄຳວ່າດີດອກ ເພາະວ່າມັນກະຄ່ອນຂ້າງທີ່ຈະ ມັນປານກາງນະຊຸເຈົ້າ ໂທລະສັບຂ້ອຍມັນກະປານກາງ ເພາະວ່າຊື້ກະແຄ່ຫຼັກພັນເນາະ ຕັ້ງໃຈຕອນນັ້ນກະວ່າໂຮມເງິນແລ້ວກະຢາກເອົາມາເຮັດຢູທູບນີ້ແຫຼະ ແຕ່ວ່າຫາເວລາສຸດໆແຫຼະຊຸເຈົ້າເອີຍ ຂ້ອຍກະ ຈັ່ງໃດກະຝາກທຸກຄົນເບິ່ງ ແລ້ວກະຢ່າລືມກົດຕິດຕາມນຳເດີຊຸເຈົ້າ. ໂອ້ໂຕ ມີສັງນີ້ ມັນກະຊິປະມານນີ້ແຫຼະຊຸເຈົ້າເອີຍ ປ່າດົງພົງໄພ ສ່ວນມາກຫຼາຍໆຄົນເຫັນປ່າແບບນີ້ ຫຼາຍຄົນຊິຄິດວ່າ ມັນຄືຊິມີອັນແບບ ຍາມເຫັດກໍບໍ່ມີເຫັດດອກຊຸເຈົ້າເອີຍ ປ່ານີ້ຫາບໍ່ມີເຫັດໃດ ເພາະວ່າມັນເປັນປ່າແບບນີ້ ມັນບໍ່ມີ ພຸ້ນ ຄັນປ່າຢູ່ພຸ້ນ ຢູ່ເບື້ອງນະ ທາງໃນນະ ທາງໃນເບື້ອງນະ ຄັນມື້ໃດມີເວລາຫຼາຍໆເດີ ຂ້ອຍຊິພາທຸກຄົນໄປຖ່າຍຣີວິວເບິ່ງປ່ານີ້ ຊິພາໄປຖ່າຍຣີວິວເບິ່ງປ່າຢູ່ພຸ້ນ ທາງໃນນະ ບ່ອນເຂົາໄປຫາເຫັດ ແຕ່ວ່າດຽວນີ້ມັນກະຍັງບໍ່ຢາກ ມັນບໍ່ມີແລ້ວ ເພາະວ່າໜຶ່ງມາເບິດຍາມ ສອງມາກະແບບວ່າເຂົາຕັນຮົ້ວຕັນຫຍັງ ເຂົາແບບເຮັດບ້ານຈັດສັນນັ້ນນີ້ແດ່ນະ ດຽວຊິພາໄປເລາະເບິ່ງນະ ນຳກັນເດີທຸກຄົນເດີ ເດ້ທຸກຄົນ ໂອ້ ເຫຼື້ອມແຮງອີ່ຫຼີ ປາດໂທ້. ມັນເຫຼື້ອມເວີຍ ຄັນເຮົາຈັບຖ່າຍແບບນີ້ນະ ຄືແບບມີຄົນຈັບໃຫ້ນີ້ ເຫັນບໍ່ ມັນກໍຢາກທ່ຽງເດ້ຊຸເຈົ້າ ຄັນເຮົາຈັບບິດແບບຄືເຊລຟີຫາ ມັນບໍ່ຢາກອັນນັ້ນປານໃດເດ້ ຂ້ອຍວ່າ ຄັນໄດ້ກ້ອງໂກໂປຣນີ້ກໍຄັກຢູ່ ຄັນໄດ້ກ້ອງໂກໂປຣກໍເນາະ ຄັນມີຜູ້ໃຫຍ່ໃຈດີແບບສະໜັບສະໜູນຊັບພອດເຮົາຫັ້ນນະ ເດ້ທຸກຄົນ ທາງແບບເຮົາຍ່າງເມືອນີ້ ຊິໃຫ້ເບິ່ງ ນີ້ ທາງເຮົາຍ່າງເມືອແຫຼະນີ້ ເຮົາເມືອກໍພຸ້ນແຫຼະ ເຮືອນເຮົາກໍໄປທາງພຸ້ນ ແຕ່ວ່າມັນກໍບໍ່ໄດ້ໄກກັນດອກ ພີ້ເຮົາກໍຂີ່ລົດຂຶ້ນໄປພີ້ ແລ້ວກໍຮອດເສັ້ນທາງອັນ ໂຕເຮົາໄປໄລ່ງົວແຫຼະ ເສັ້ນທາງເລກທີ 13 ທາງຂຶ້ນວຽງ ໂອ້ ບໍ່ຄັກເວີຍ ຢາກເຫຼື້ອມເນາະ. ມີກົກກະທັນເນາະ ຕອນນີ້ເປັນເວລາປະມານ 3 ໂມງປາຍແລ້ວຊຸເຈົ້າເອີຍ ງົວມັນກິນຫຍ້າຢູ່ ອັນນີ້ເປັນງົວແມ່ເນາະ ທີແລກນະຊື້ໂຕດຽວຊຸເຈົ້າເອີຍ ຊື້ໂຕນີ້ແຫຼະ ຕອນແມ່ຂ້ອຍຊື້ ຖັດມາກະພໍດີ ອັນ ຖັດມາກະພໍດີ ອັນນ່າ ຊື້ ອັນນ່າ ມັນອອກລູກບາດນີ້ ແລະຊື້ແລະໃຫ້ເຂົາເຈົ້ານະລ້ຽງໃຫ້ ໃຫ້ເຈົ້າຂອງງົວທີ່ເຂົາຂາຍໃຫ້ນະລ້ຽງໃຫ້ຢູ່ນາເຂົາຫັ້ນນະ ແລ້ວພໍດີແຫຼະມັນມາອອກລູກແລ້ວເປັນໂຕນີ້ບາດນີ້ ຊິຖ່າຍໃຫ້ເບິ່ງ ເປັນໂຕສີຂາວເນາະ ນີ້ເດ້ ໂອ້ ໝາກຫຍ້າ ເຈົ້າເບິ່ງຜູ້ໝາກຫຍ້າ ເຫັນບໍ່ ໝາກຫຍ້າຫັ້ນນະ ມັນມັກຕິດສົ້ງຫັ້ນນະ ເຫັນບໍ່ ມັນໃຫ້ຢາກມົວນະ ມັນບໍ່ຄືກ້ອງໂກໂປເນາະ. ເດ້ ນີ້ງົວໂຕສີຂາວນີ້ ຫຼັງຈາກໄດ້ງົວໂຕສີຂາວກ່ອນ ແລ້ວກໍໄດ້ງົວເຖິກອີກໂຕໜຶ່ງ ແຕ່ວ່າລ້ຽງຕອນນັ້ນນະ ລ້ຽງປັນອັນນ່າລູກກັນ ລ້ຽງປັນລູກກັນ ແລ້ວກໍເລີຍໃຫ້ເຂົາປັນຄົນລະໂຕ. ບາດນີ້ພໍດີຊ່ວງໜຶ່ງແຫຼະ ເຂົາວ່າບໍ່ເຫັນງົວເນາະ ເຂົາຫາແລ້ວແຫຼະ ເຂົາຫາເຫັນແລ້ວ ບາດນີ້ເຂົາຢ້ານອັນນ່າງົວເສຍ ເຂົາຢ້ານງົວເສຍ ແລ້ວກໍເລີຍ ເຂົາກໍເລີຍສົ່ງງົວຄືນເນາະຊຸມເຈົ້າ. ເຂົາຢ້ານງົວເສຍ ແລ້ວເຂົາກໍເລີຍສົ່ງງົວຄືນ ແລ້ວກໍເລີຍເອົາມາລ້ຽງ. ທຳອິດກໍລ້ຽງກໍຍັງສອງໂຕຫັ້ນແຫຼະຊຸມເຈົ້າເອີຍ ລ້ຽງຍັງເຫຼືອສອງ ອັນ ກໍສອງໂຕ ແລ້ວກໍລ້ຽງໄປລ້ຽງມາ ແລ້ວກໍພໍດີໄດ້ອັນ ພໍດີໄດ້ເປັນສາມໂຕ ແລ້ວກໍສີ່ໂຕ ທັງແມ່ມັນໂຕຢູ່ນັ້ນ. ງຽບເລີຍມື້ນີ້ ຄົນບໍ່ຄ່ອຍຢູ່ເຮືອນ. ຂ້ອຍມາແຕ່ເກົ່າເຫັນຄົນຢູ່ເຮືອນຢູ່ແຖວນີ້ ຢ້ານເຂົາໄປກ່ຽວເຂົ້າ ເພາະວ່າຊ່ວງນີ້ເປັນຍາມກ່ຽວເຂົ້າແລ້ວຊຸມເຈົ້າ ເຂົ້າກໍສຸກຫຼາຍ. ມື້ໜ້າຂ້ອຍຊິພາທຸກຄົນ ຖ້າມີເວລາ ໄປອັນກ່ຽວເຂົ້າຊ່ອຍໝູ່ ຊິໄປຖ່າຍບັນຍາກາດກ່ຽວເຂົ້າຊ່ອຍໝູ່ ພຸ້ນແຫຼະ ຢູ່ນາໝູ່ພຸ້ນແຫຼະ. ກິນຕຳໝາກຫຸ່ງກິນຫຍັງນຳ ນັດກັບໝູ່ແລ້ວ ເວົ້າກັນຢູ່. ບັນຍາກາດດີເດ້ຊຸມເຈົ້າເອີຍ ຍາມນີ້ ໂອ້ ໂຄດມ່ວນເລີຍ. ເຮືອນລາວກໍມີກົກແປ້ງນົວເດ້ຊຸມເຈົ້າ ມີກົກກ້ວຍ ກົກແປ້ງນົວອີກ. ນີ້ ເຫັນບໍ່ ເຫັນຢູ່ບໍ່? ມີກົກກ້ວຍ ກົກແປ້ງນົວ ນີ້ໆ ຄັນມັນບໍ່ຢາກມືດ ເດ້ໆ ແຈ້ງລະ ເຫັນບໍ່ ມັນມີກົກກ້ວຍ ກົກແປ້ງນົວນີ້ ອັນນີ້ເຂົາເອີ້ນກົກແປ້ງນົວ ໂຕນີ້ນີ້ ໂຕນີ້ນະ. ໂອ້ ມັນໜັກເຫຼື້ອມແຮງອີ່ຫຼີວະ ຂ້ອຍຍອມນຳກ້ອງໂທລະສັບ ມັນເຫຼື້ອມແຮງອີ່ຫຼີ ຊຸມເຈົ້າ ກ້ອງຊຳຊຸງຂ້ອຍນີ້. ໂຕ ອັນນີ້ເປັນກົກກ້ວຍ ກົກແປ້ງນົວ ແລ້ວກະ ອັນນ່າ ມີກົກອັນນີ້ ກົກໝາກນ້ຳນົມນຳ ເຮືອນເພິ່ນ ເຮືອນເຂົາຫັ້ນແຫຼະຊຸມເຈົ້າເອີຍ. ຂ້ອຍມາລ້ຽງງົວຢູ່ໃນນີ້ຊື່ໆດອກ. ນີ້ ບັນຍາກາດນີ້ມັນໂຄດດີເລີຍ. ໂຕ ທຸກຄົນ ເປີດມາອີກ ຕອນນີ້ກໍແມ່ນຢູ່ພີ້ແຫຼະເດ້ ຢູ່ອັນ ຢູ່ປ່າຄືເກົ່າ ແຕ່ວ່າທາງເມືອເຮືອນຊຸມເຈົ້າເອີຍ ເປັນທາງເມືອ ນີ້ທາງຍ່າງເມືອ ເປັນທາງຍ່າງເມືອເດີ. ຢາກມືດບໍ່ ເດ້ ເປັນທາງຍ່າງເມືອ. ມີກົກໄມ້ນຳ. ໂຕ ຂ້ອຍເອງກະຊິກັບເມືອເຮືອນແລ້ວ ຈັກໜ້ອຍນີ້ຊິກັບເມືອເຮືອນ ເພາະວ່າຊິເມືອຈອບເຮືອນໜ້ອຍໜຶ່ງ ແລ້ວກະບໍ່ມີຫຍັງຫຼາຍລະ ພໍ່ແມ່ພີ່ນ້ອງເອີຍທຸກຄົນ. ກໍຕ້ອງຂໍຂອບອົກຂອບໃຈເນາະ ທີ່ວ່າທຸກຄົນໄດ້ເຂົ້າມາເບິ່ງເນາະ ຕິດຕາມ ຫຼືວ່າໃຜທີ່ເຂົ້າມາເບິ່ງໃໝ່ຍັງບໍ່ໄດ້ທັນໄດ້ຕິດຕາມ ກະຢ່າລືມເນາະ ຕິດຕາມຊ່ອງເລມອນເລໃຈແດ່ ຫຼືວ່າຂ້ອຍຄິດມາຢ່າງໜຶ່ງ ຄືຊິໃສ່ອັນເລມອນບ້ານນາບໍ່ ຫຼືວ່າເລມອນເລໃຈຄືເກົ່າບໍ່ ວ່າຄິດຢູ່ໄດ໋ຊຸມເຈົ້າ ຫຼືວ່າຊິປ່ຽນຈັ່ງໃດເນາະ. ຫາກແຕ່ວ່າຊິຂໍຈົບຄລິບສ່ຳນີ້ກ່ອນເນາະ ເພາະວ່າບໍ່ຮູ້ຈັກຊິຖ່າຍຫຍັງ ຖ່າຍໄປຖ່າຍມາແຫຼະ ແລ້ວກະຊິຂໍຈົບສ່ຳນີ້ກ່ອນຊຸມເຈົ້າເອີຍ. ມື້ໜ້າເນາະ ຄັນວ່າມີຄົນເຂົ້າມາເບິ່ງຄລິບນີ້ກະໜຶ່ງຄົນສອງຄົນກະຖືວ່າດີໃຈເນາະ ເພາະວ່າຂ້ອຍກະກຳລັງເປີດຊ່ອງໃໝ່ ມີເວລາກະລົງຄລິບເນາະ. ຄລິບນີ້ຫາຂ້ອຍນະ ຊິເຮັດຊ່ອງຢູທູບໂຕນີ້ນະ ແມ່ນຂ້ອຍຊິເຮັດແບບສອງສະໄຕເລີຍນະ ທັງຖ່າຍແບບທົ່ວໄປ ແລ້ວກະສາຍບຸນນຳຊຸມເຈົ້າເອີຍເນາະ ຄັນມີເວລາຫັ້ນນະ. ກະຂອບອົກຂອບໃຈເນາະ FC ຢູ່ທາງໃດກໍຕາມເນາະ ທີ່ເຂົ້າມາເບິ່ງເນາະ FC ທັງພາຍໃນ ແລ້ວກະຕ່າງປະເທດ. ຂ້ອຍເອງກໍຕ້ອງຂອບໃຈຫຼາຍໆ ທີ່ເຂົ້າມາເບິ່ງເນາະ. ຂໍຈົບຄລິບສ່ຳນີ້.